ເອົ້າ ພີ່ນ້ອງເອີຍ ລ່າສຸດເນາະ ໃຈໃສເປັນບຸນ ໃຈຂຸ້ນເປັນມານ ພີ່ນ້ອງເອີຍ. ເອົາ ມື້ນີ້ກໍອອກມາແລກປ່ຽນຄວາມຄິດເຫັນກັນເນາະ ແລ້ວກໍຈະອອກມາຝາກເຖິງຫຼາຍໆຄົນເນາະ ທີ່ໄດ້ພາດພິງ ຫຼືວ່າເວົ້າເຖິງວ່າ ຢ່າໄປຫຍຸ້ງເລື່ອງລາວເນາະ. ຄືແນວນີ້ພີ່ນ້ອງເອີຍເນາະ ຕູ້ຄຳກໍຢາກບອກວ່າ FC ຫຼືວ່າທຸກຄົນທີ່ຕິດຕາມເນາະ ກໍໄດ້ເປັນຫ່ວງພະເອກ ພີ່ນ້ອງເອີຍເນາະ. ໂອ້ຍ ຫຍັງຫຼາຍເປັນຫ່ວງພະເອກເນາະ ເພາະວ່າພະເອກເນີ້ຍ ບໍ່ມີໃຜຮູ້ຈັກເລີຍເນາະ ໃນໝູ່ບ້ານນີ້. ພະເອກເພິ່ນຍ້າຍມາຢູ່ກັບນາງເອກໃໝ່ເດ້ ແລະ ບັດນີ້ພະເອກເນີ້ຍກໍສະໜິດ ຫຼືວ່າຮູ້ຈັກກັນ ຜູ້ທີ່ວ່າເວົ້າເລື່ອງລາວທີ່ອຶດອັ້ນໃຈເນີ້ຍໄດ້ ໜຶ່ງກໍຄືຕູ້ສິດ ແລະ ຕູ້ຄຳເນາະ ທີ່ເພິ່ນຮູ້ຈັກ ທີ່ພະເອກພໍທີ່ຈະວ່າມາຫາ ແລະ ມອງເຫັນວ່າເພິ່ງພາ ແລະ ຊ່ວຍເຫຼືອໄດ້ ພີ່ນ້ອງເອີຍເນາະ. ນີ້ທຳໃຫ້ທັງຕູ້ສິດຕູ້ຄຳເນີ້ຍຍັງລົງຄລິບ ແລ້ວກະຢາກໃຫ້ຜູ້ໃຫຍ່ເພິ່ນນີ້ຍັງອີ່ຕົນພະເອກສົງສານ ແລະ ແລ້ວມັນກໍເປັນເລື່ອງຈິງເນາະ ພະເອກກໍຍັງມີຜູ້ໃຫຍ່ທີ່ຍັງສົງສານ ແລະ ຊ່ວຍເຫຼືອເນາະ. ພະເອກຕ້ອງການຢາກກັບບ້ານເກີດເມືອງນອນ ເພິ່ນກໍພ້ອມຈະຊ່ອຍເນາະ ເພາະວ່າພະເອກນີ້ບໍ່ເຫຼືອຫຍັງແລ້ວ ບໍ່ມີຫຍັງແລ້ວເນາະ. ສົມບັດທີ່ໄດ້ມາຕິດກາຍມາກໍຖືກນ້ອງນາງເອກລັກໄປຂາຍ ຫຼືວ່າໄປຈັບແລ້ວ. ໃຈໃສເປັນບຸນ ໃຈຂຸ້ນເປັນມານເນາະທຸກຄົນ. ເອົ້າ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍ. ລ່າສຸດພີ່ນ້ອງ ຫຼັງຈາກທີ່ຕູ້ຄຳໄດ້ອັບເດດຄລິບລົງໄປຫັ້ນເນາະ ທີ່ຕູ້ຄຳວ່າຈະພາທຸກຄົນມາຟັງຂ່າວດີ ພີ່ນ້ອງເອີຍເນາະ. ຂ່າວດີມື້ນີ້ພີ່ນ້ອງເອີຍເນາະ ກໍໄດ້ເຫັນທາງຕູ້ສິດເພິ່ນໄດ້ອັບເດດລົງ ພີ່ນ້ອງເອີຍເນາະ. ຄືວ່າຫັ້ນແຫຼະ ກະເລື່ອງລາວທີ່ເກີດຂຶ້ນນີ້ກະ ໃນຊ່ອງຕູ້ຄຳກະມີຄອມເມັນຫຼາຍ ທັກມາຫຼິ້ນນຳກະຫຼາຍເນາະ ໂທມາຄຸຍນຳກະມີ ວ່າລຸໂຕນພະເອກບາດນີ້ ພີ່ນ້ອງເອີຍເນາະ. ແຖມຍັງມາໄດ້ຍິນເລື່ອງລາວທີ່ທຳໃຫ້ພະເອກຄິດຫຼາຍນີ້ກະແຮງລຸໂຕນເພິ່ນ ພີ່ນ້ອງເອີຍເນາະ. ເພາະວ່ານາງເອກເປັນຄົນເວົ້າເອງເນາະ ເປັນຄົນເວົ້າໃຫ້ຟັງເອງວ່າ ຖ້າວ່າພະເອກເມືອບ້ານ ຫຼື ປານາງເອກໄປເນີ້ຍ ໃຫ້ມາເສຍເງິນ ຫຼືວ່າມາເສຍຄ່າດອງ ຫຼື ໄໝກ່ອນ ຢາກໄປໃສໄປ ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ມັນເລີຍທຳໃຫ້ພະເອກນີ້ແຮງຄິດຫຼາຍ ແລ້ວກໍໜ້າເຫັນໃຈ ພີ່ນ້ອງເອີຍເນາະ. ເປັນບຸນກຳຂອງລາວອີ່ຫຍັງ ພີ່ນ້ອງເອີຍເນາະ. ຄືວ່າຫັ້ນແຫຼະພີ່ນ້ອງ ໃຈໃສນະເປັນບຸນ ໃຈຂຸ້ນນະເປັນມານ ພີ່ນ້ອງເອີຍເນາະ. ຄືຂ່າວດີນີ້ກໍຄືວ່າ ທາງຕູ້ສິດນີ້ກະມີຜູ້ໃຫຍ່ໃຫ້ໄປຊ່ວຍເຫຼືອເນາະ ຄອບຄົວນ້ອງກ້ອຍກັບນ້ອງກຸ້ງຫັ້ນແຫຼະພີ່ນ້ອງ. ຫຼາຍຄົນກະຄືຈະເຫັນ ຄືຈະໄດ້ຕິດຕາມເນາະ. ແລ້ວກະທາງແຕງອ່ອນເນາະ ເອື້ອຍແຕງອ່ອນ ຫຼືວ່າສາວແຕງອ່ອນ ທີ່ຕູ້ຄຳເຄີຍເຂົ້າໄປ ຕູ້ຄຳເຄີຍໄປສອງຄັ້ງພີ່ນ້ອງເອີຍເນາະ. ເພິ່ນເຄີຍໂທມາຫາຕູ້ຄຳໃຫ້ໄປຖ່າຍເດ້ພີ່ນ້ອງ ຜູ້ແຕງອ່ອນເນາະ. ແຕ່ວ່າໃນຊ່ວງນັ້ນນີ້ຄືຍັງບໍ່ໄດ້ມີໃຜໄປຊ່ວຍເຫຼືອໃດ ໄປຖ່າຍກະເຄສໃຫຍ່ໆ ເຄສດັງໆ ໄປຖ່າຍກະບໍ່ມີການຊ່ວຍເຫຼືອທັງນັ້ນພີ່ນ້ອງເອີຍເນາະ. ແລະທີ່ສຳຄັນພີ່ນ້ອງ ທີ່ສຳຄັນເນາະ ຕູ້ສິດກໍຍັງຊີ້ແຈງເລື່ອງພະເອກ ສ່ວນຄອບຄົວແຕງອ່ອນກັບນ້ອງກຸ້ງນ້ອງກ້ອຍຫັ້ນກະດີໃຈນຳເນາະ ທີ່ທາງຜູ້ໃຫຍ່ ຫຼືວ່າອ້າຍຮັກຕູ້ສິດເພິ່ນຍັງຄອຍຊັບພອດ ແລະ ຊ່ວຍເຫຼືອທຸກເດືອນເນາະພີ່ນ້ອງເນາະ. ດີໃຈນຳ ຂໍໃຫ້ເຈົ້າທຳຄວາມດີ ແລະ ດຸໝັ່ນຂະຫຍັນຂັນແຂງແບບນີ້ຕະຫຼອດໄປ ຕັ້ງແຕ່ແລກທີ່ເຮົາໄປເຈີກັນເນາະພີ່ນ້ອງເນາະ. ກໍດີໃຈນຳເພິ່ນ ແຕ່ວ່າເລື່ອງທີ່ຕູ້ສິດຊີ້ແຈງນີ້ຄືເປັນຫ່ວງພະເອກຫັ້ນແຫຼະພີ່ນ້ອງເອີຍເນາະ. ເປັນຫ່ວງພະເອກແນວໃດພີ່ນ້ອງ? ດຽວເຮົາຈະພາພໍ່ແມ່ພີ່ນ້ອງ FC ໄປເບິ່ງຄລິບ ຫຼືວ່າຊົມທາງຕູ້ສິດເພິ່ນໄດ້ລະບາຍ ຫຼືວ່າຊີ້ແຈງໃຫ້ຟັງພີ່ນ້ອງເອີຍເນາະ. ບໍ່ໄດ້ມີເຈດຕະນາທີ່ຈະຮ້າຍກຽດແຄ້ນອີ່ຫຍັງເນາະ ພຽງແຕ່ວ່າ ະເອກນີ້ຢູ່ໃນຈຸດໃດ ແຄ່ນັ້ນຫຼາຍຄົນກໍຄືຈະເຂົ້າໃຈເນາະ. ຊຶ່ງພະເອກນີ້ບໍ່ມີອີ່ຫຍັງເລີຍພີ່ນ້ອງເອີຍເນາະ ແມ້ແຕ່ຊັບສິນທີ່ນຳມາສູ່ນາງເອກ ກໍອາດຈະມີຢູ່ເລັກນ້ອຍເນາະ ເປັນຊັບສິນເຄື່ອງມືທີ່ທຳມາຫາກິນໄດ້ເລີຍທີດຽວເນາະ ແຕ່ກະຖືກນ້ອງຂອງນາງເອກນີ້ລັກຫຍິບຂະໂມຍໄປຈຳ ຫຼື ໄປຂາຍນັ້ນເອງພີ່ນ້ອງເອີຍເນາະ. ຊຶ່ງນ້ອງຂອງນາງເອກນີ້ກະຄືວ່າຫັ້ນແຫຼະເນາະ ກະຜ່ານສັງຄົມຍັງບໍ່ຫຼາຍ ກະເຂົ້າສູ່ສັງຄົມທີ່ທຳໃຫ້ຊີວິດ ແລະ ບໍ່ໄປໃນທາງຈະເລີນກ້າວໜ້າເນາະພີ່ນ້ອງເອີຍ. ຫຼາຍຄົນກໍຄືຊິເຂົ້າໃຈເນາະ ຕູ້ຄຳເວົ້າສ່ຳນີ້ແຫຼະພີ່ນ້ອງເອີຍ. ສ່ວນວ່າຜູ້ໃຫຍ່ບໍ່ປະບໍ່ຖິ້ມນັ້ນເປັນຈັ່ງໃດ ເຮົາກໍຈະພາ FC ໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງເນາະ. ຕູ້ສິດເພິ່ນອະທິບາຍ ແລະ ຊີ້ແຈງໃຫ້ຟັງພີ່ນ້ອງເອີຍເນາະ. ໃຈໃສ່ເປັນບຸນ ໃຈຂຸ້ນເປັນມານ ພີ່ນ້ອງເອີຍ. ໄປ let's go ໄປເບິ່ງໄປຊົມນຳກັນເນາະ ລຸຍ. ເປັນຄອບຄົວໂຊກດີເນາະ ສອງຄອບຄົວພີ່ນ້ອງເອີຍ. ເປັນຄອບຄົວໂຊກດີສອງຄອບຄົວເນາະ ທີ່ໄດ້ຮັບເງິນກ້ອນນີ້ ວ່າຊັ້ນຊະເນາະ. ທຸກຄົນພ້ອມຊິຟັງແລ້ວບໍ່ວ່າໃຜເປັນຜູ້ໂຊກດີພີ່ນ້ອງ? ສະເຫຼີຍເລີຍບໍ່ທຸກຄົນເນາະ? ສະເຫຼີຍເລີຍເນາະ ມັນຈັ່ງບໍ່ເປັນການເສຍເວລາເນາະ. ທຸກຄົນຢາກຮູ້ແນ່ນອນພີ່ນ້ອງເອີຍ ນັ້ນກໍຄື ສະເຫຼີຍເລີຍບໍ່ທຸກຄົນເນາະ? ສະເຫຼີຍເລີຍເນາະ ມັນຈັ່ງບໍ່ເປັນການເສຍເວລາເນາະ. ທຸກຄົນຢາກຮູ້ແນ່ນອນພີ່ນ້ອງເອີຍ ນັ້ນກໍຄື ໜຶ່ງ ເປັນຄອບຄົວຂອງນ້ອງກຸ້ງ ນ້ອງກ້ອຍເນາະ ພຸ້ນຢູ່ທາງບ້ານດົງພຸງພຸ້ນແຫຼະເນາະ. ກໍເປັນເງິນທີ່ວ່າອ້າຍຮັກເນາະ ອ້າຍຮັກຂອງຕຸສິດຢູ່ຝັ່ງໄທພີ່ນ້ອງ ທີ່ວ່າເພິ່ນອຸປະຖຳຄ້ຳຊູມາໂດຍຕະຫຼອດເນາະ ເກືອບວ່າທຸກໆເດືອນ. ຄັນວ່າເດືອນໃດທີ່ວ່າເພິ່ນບໍ່ສົ່ງກໍຄືບໍ່ຮອດ 2 ເດືອນນະ ບໍ່ຮອດ ຖືວ່າເພິ່ນສົ່ງມາໃຫ້ຕະຫຼອດ ຫຼາຍເນາະ ຫຼາຍ ເປັນຄ່າເຂົ້າໂຮງຮ່ຳໂຮງຮຽນ ແລ້ວກໍຄ່າທີ່ວ່າເພິ່ນຊື້ຢູ່ຊື້ກິນເນາະ ແລ້ວກະເພິ່ນກໍໃສ່ນ້ຳມັນໃຫ້ອີກເນາະ ເພິ່ນກໍໃສ່ນ້ຳມັນໃຫ້ຕຸສິດມາໂດຍຕະຫຼອດເນາະ ໃນການທີ່ວ່າເຮົາເອົາເງິນໄປມອບໃຫ້ເນາະ. ແລ້ວກະຄອບຄົວນີ້ພີ່ນ້ອງ ເປັນຄອບຄົວທີ່ໜ້າຮັກຫຼາຍເນາະ ເປັນຄອບຄົວທີ່ໜ້າຮັກເນາະ. ເສຍດາຍແຕ່ວ່າເພິ່ນກໍຢູ່ໄກແດ່ເນາະ ເພິ່ນຢູ່ບ້ານດົງພຸງພຸ້ນ ມັນກະໄປກັບກະມັນກະໜ່ວຍເກືອບ 40-50 ໂລພຸ້ນໃດ໋ພີ່ນ້ອງ 40-50 ກິໂລ. ເສຍດາຍແຕ່ວ່າເພິ່ນກໍຢູ່ໄກ ຄັນຢູ່ໃກ້ນີ້ກະອາດຊິໄດ້ຮັບການຊ່ວຍເຫຼືອຫຼາຍຢູ່ຈາກຕຸສິດເນາະ. ເພາະວ່າເປັນຫຍັງຈຶ່ງວ່າຊັ້ນພີ່ນ້ອງ ຍ້ອນວ່າຄືຕຸສິດເວົ້າແຫຼະ ຕຸສິດນີ້ຕ້ອງ ຫຼັງຈາກທີ່ວ່າເຮັດເຮືອນໃຫ້ນ້ອງໝາຍແລ້ວເນາະ ຕຸສິດກະລູກນ້ອຍ ລູກນ້ອຍທີ່ວ່າຕ້ອງໄດ້ຊ່ອຍເມຍ ບາດແຜກໍຍັງບໍ່ເຊົາ ຕອນທີ່ວ່າເມຍໄດ້ລູກໃໝ່ ກໍຕ້ອງໄດ້ຢຸດໂຕລົງພີ່ນ້ອງ ໃນການທີ່ວ່າໄປຖ່າຍ ໄປຊ່ວຍເຫຼືອເນາະ ໄດ້ຮັບການຊ່ວຍເຫຼືອອີກເນາະ ນັ້ນກໍຄື ຊ່ວຍເຫຼືອອີກເນາະ ນັ້ນກໍຄື ຄອບຄົວຂອງສາວແຕງອ່ອນພີ່ນ້ອງ. ແລ້ວເພິ່ນເມືອບ້ານເພິ່ນແລ້ວ ຫຼັງຈາກທີ່ວ່າຂ້ອຍເອົາເຂົ້າໄປໃຫ້ແລ້ວລາວໃຫ້ ຫຼັງຈາກນັ້ນເອື້ອຍຂ້ອຍເນາະ ເອື້ອຍກຶມ ລາວກໍເຂົ້າໄປມອບອີກເທື່ອໜຶ່ງເນາະ ຫຼາຍເຕີບເນາະ. ຄິດວ່າຍັງບໍ່ເບິດດອກເຂົ້າ ແຕ່ວ່າດຽວຂ້ອຍຊິເອົາໄປໃຫ້ອີກມື້ອື່ນເນາະ ລາວຕ້ອງດີໃຈພີ່ນ້ອງເນາະ. ສ່ວນ FC ຖາມມາວ່າ ຕູ້ຄຳເມືອແລ້ວບໍ່ ເມືອແລ້ວບໍ່ ເຫັນຂັບລົດໄຖ ເມືອແລ້ວເດີພີ່ນ້ອງ ຕູ້ຄຳເພິ່ນເມືອແລ້ວ ເພິ່ນເມືອບ້ານເພິ່ນແລ້ວ ເພິ່ນເມືອໄທພຸ້ນແຫຼະ ເພິ່ນເມືອທຳງານຫາເງິນອີກແລ້ວເນາະ ເພິ່ນເມືອແຕ່ປະມານສອງສາມມື້ແລ້ວແຫຼະເນາະ ສອງສາມມື້ແລ້ວແຫຼະ ລາວເມືອນະ ກະມັນກໍມີເລື່ອງ ຄືວ່າແຫຼະເນາະ ພີ່ນ້ອງເນາະ ກະຈັກຊິວ່າຈັ່ງໃດ ເຖິງຕູ້ຄຳຕູ້ສິດກໍເວົ້າບໍ່ອອກ ເວົ້າຫຍັງບໍ່ອອກ ຜູ້ຫຼັກຜູ້ໃຫຍ່ແດ່ເນາະ ສຳລັບເລື່ອງທີ່ວ່າມັນເກີດຂຶ້ນໃນສອງສາມມື້ນີ້ ຖືວ່າບໍ່ຄິດບໍ່ຝັນໄດ໋ພີ່ນ້ອງເອີຍ ວ່າຊີວິດຈິງຂອງນ້ອງຄົນໜຶ່ງເນາະ ກັບຄົນຮັກ ປຽບສະເໝືອນໜັງ ປຽບສະເໝືອນໜັງເນາະ ລະຄອນຊີວິດຈິງ ມັນຊິມາຈົບແບບນີ້ເນາະ ມັນຊິມາຈົບລົງແບບນີ້ຫັ້ນນະພີ່ນ້ອງ ກໍບໍ່ຄິດ ເພາະວ່າມັນຄືເວົ້າຄືວ່າເດ້ພີ່ນ້ອງ ມັນມີຫຼາຍຕົວລະຄອນເນາະ ມັນກະເລີຍຈົບລົງແບບນີ້ ກະເປັນວິວໆຢູ່ ເປັນວິວໆຢູ່ໄດ໋ແຫຼະພີ່ນ້ອງເອີຍເນາະ ມັນກະດຶງຄືນມາບໍ່ໄດ້ເວລາເນາະ ຄືວ່າແຫຼະ ມັນກະຈຳເປັນພີ່ນ້ອງ ມັນແລ້ວແຕ່ມັນຊິເປັນໄປ ແລ້ວແຕ່ບຸນແຕ່ກຳ ຢູ່ຫ່າງໆ ແບບຫ່ວງໆເນາະ ບັດນີ້ພີ່ນ້ອງ ບັດນີ້ຄືຂໍນອກປະເດັນບາດນີ້ພີ່ນ້ອງເນາະ ທີ່ວ່າເລື່ອງຂ່າວດີຈົບໄປເນາະ ເປັນຄອບຄົວສາວແຕງອ່ອນກັບຄອບຄົວນ້ອງກຸ້ງນ້ອງກ້ອຍ ທີ່ຈະໄດ້ຮັບຂ່າວດີມື້ອື່ນ ແລະ ບັດນີ້ ທາງຕຸສິດກະຊິອອກມາຂໍຊີ້ແຈງບອກ FC ຜູ້ຫຼັກຜູ້ໃຫຍ່ ທີ່ເພິ່ນເປັນຫ່ວງຫຼາຍ ເປັນຫ່ວງ ຜູ້ທີ່ວ່າເພິ່ນເປັນຫ່ວງຫຼາຍທີ່ສຸດ ເພິ່ນສົ່ງມາຖາມແດ່ ເພິ່ນໂທມາຖາມແດ່ເນາະ ເພິ່ນຄອມເມັນແດ່ວ່າ ບັດທາງບ່າວພະເອກຊະພີ່ນ້ອງ ເວົ້າວ່າພະເອກເນາະ ເວົ້າວ່າພະເອກໃນລະຄອນເລື່ອງນີ້ນະພີ່ນ້ອງ ລະຄອນທີ່ມັນເພິ່ງຈົບລົງໄປ ເວົ້າວ່າພະເອກເນາະ ເພິ່ນຖາມວ່າ ລາວຊິໄປຈັ່ງໃດຕໍ່ເນາະ ອັນນີ້ຕຸສິດກໍບໍ່ຮູ້ພີ່ນ້ອງ ແລະ ຕຸສິດກໍບອກໄວ້ຕົງນີ້ເລີຍວ່າ ຜູ້ຫຼັກຜູ້ໃຫຍ່ທີ່ເພິ່ນຊື້ລົດໄຖ ເພິ່ນບໍ່ໄດ້ມີຈິດໃຈ ຫຼືວ່າເພິ່ນບໍ່ໄດ້ໂກດເຄືອງ ຫຼືວ່າຄຽດແຄ້ນ ຫຼືວ່າຊັງພະເອກກັບນາງເອກເດີພີ່ນ້ອງເດີເນາະ ເພິ່ນກັບ ໂດຍສະເພາະພະເອກກັບນາງເອກ ເພິ່ນເປັນຫ່ວງຫຼາຍ ແຕ່ວ່າເພິ່ນຊ່ອຍຫຍັງບໍ່ໄດ້ ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍບໍ່ໄດ້ເດີພີ່ນ້ອງເດີ ໃນຊ່ວງເວລານີ້ເນາະ ແຕ່ວ່າເພິ່ນເປັນຫ່ວງຢູ່ພີ່ນ້ອງ ແລະ ສ່ວນວ່າລາວຊິເຮັດຈັ່ງໃດຕໍ່ ພະເອກກັບນາງເອກເນາະ ໂດຍສະເພາະພະເອກ ລາວຊິຢູ່ຈັ່ງໃດຕໍ່ ຕຸສິດກະບໍ່ຂໍຫຍຸ້ງກ່ຽວ ແລະກະຜູ້ຫຼັກຜູ້ໃຫຍ່ກະເປັນຫ່ວງແບບຫ່າງໆ ວ່າຊີ້ຊະເນາະ ກັບຕຸສິດ ແລະກະນອກຈາກວ່າພີ່ນ້ອງ ນອກຈາກວ່າພີ່ນ້ອງ ນອກຈາກວ່າພະເອກເບິດຫົນທາງເນາະ ເບິດຫົນທາງ ພີ່ນ້ອງຟັງຄັກໆເດີ ພະເອກເບິດຫົນທາງ ທີ່ຈະໄປ ໄຮ້ທີ່ເພິ່ງເນາະ ຄິດຮອດບ້ານ ຄິດຮອດເມືອງ ຫຼື ຢາກເມືອບ້ານເມືອເມືອງ ທາງຕຸສິດ ແລະ ຜູ້ຫຼັກຜູ້ໃຫຍ່ຂອງຕຸສິດ ພ້ອມຈະຊ່ວຍເຫຼືອລາວສະເໝີເນາະ. ແຕ່ວ່າຕອນນີ້ຄືຮູ້ຫັ້ນແຫຼະເນາະ ຄືທຸກຄົນຮູ້ວ່າມັນເປັນຈັ່ງໃດ. ແຕ່ວ່າອະນາຄົດເນາະ ຖ້າຫາກວ່າລາວຢາກພະເອກເນາະ ຢາກເມືອບ້ານເມືອເມືອງ ຢາກກັບເມືອ ແຕ່ວ່າບໍ່ມີເງິນຄ່າລົດ ບໍ່ມີເງິນ ບໍ່ມີຄຳ ບໍ່ມີຫຍັງເລີຍ ຄືຮູ້ເນາະ ພະເອກບໍ່ມີຫຍັງເລີຍເດ້ ບໍ່ເຫຼືອຫຍັງ ເຄື່ອງຂອງກໍບໍ່ເຫຼືອ ພີ່ນ້ອງເນາະ. ເງິນຕິດໂຕກໍບໍ່ມີເນາະ. ຜູ້ໃຫຍ່ຕຸສິດເພິ່ນພ້ອມ ເພິ່ນຍັງເປັນຫ່ວງ ແລະ ເພິ່ນກະຊ່ອຍຄືເກົ່າເດີພີ່ນ້ອງເດີ. ສຳລັບພະເອກ ຖ້າພະເອກຊິເມືອບ້ານເມືອເມືອງເນາະ ຖ້າພະເອກຊິກັບເມືອຢູ່ບ້ານເມືອງເຈົ້າຂອງ ພີ່ນ້ອງເນາະ. ສ່ວນວ່ານາງເອກຊິເມືອນຳ ຫຼືບໍ່ເມືອກໍບໍ່ຮູ້ ສ່ວນໜ້າຕຸສິດບໍ່ຮູ້ນຳເນາະ. ອັນນີ້ຕຸສິດອະທິບາຍໃຫ້ FC ທຸກຄົນເນາະ ແລະກະຜູ້ໃຫຍ່ທຸກທ່ານທີ່ຖາມມາວ່າພະເອກຊິເປັນຈັ່ງໃດ ພະເອກຊິຢູ່ຈັ່ງໃດ. ຫຼາຍໆຄົນນີ້ອີ່ຕົນພະເອກຫຼາຍເນາະ ເພາະວ່າທຸກຄົນກະຊິຮູ້ວ່າພະເອກເຈີກັບຫຍັງເນາະ ເຈີກັບຫຍັງພີ່ນ້ອງ. ອັນນີ້ຄືຄຳຕອບເດີພີ່ນ້ອງເດີ ຄືຄຳຕອບ ເພາະວ່າທາງຜູ້ຫຼັກຜູ້ໃຫຍ່ ແລະກະຕຸສິດເນາະ ຜູ້ຫຼັກຜູ້ໃຫຍ່ຕຸສິດເພິ່ນບໍ່ໄດ້ມີຄວາມຄຽດໂກດແຄ້ນ ຄຽດຊັງແມ່ນຫຍັງ. ໃຈໃສເປັນບຸນ ໃຈຂຸນເປັນມານເນາະທຸກຄົນ. ເອົ້າ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍ. ລ່າສຸດພີ່ນ້ອງ ຫຼັງຈາກທີ່ຕູ້ຄຳໄດ້ອັບເດດຄລິບລົງໄປຫັ້ນເນາະ ທີ່ຕູ້ຄຳວ່າຈະພາທຸກຄົນມາຟັງຂ່າວດີ ພີ່ນ້ອງເອີຍເນາະ. ຂ່າວດີມື້ນີ້ພີ່ນ້ອງເອີຍເນາະ ກໍໄດ້ເຫັນທາງຕຸສິດເພິ່ນໄດ້ອັບເດດລົງພີ່ນ້ອງເອີຍເນາະ. ຄືວ່າຫັ້ນແຫຼະ ກະເລື່ອງລາວທີ່ເກີດຂຶ້ນນີ້ກະ ໃນຊ່ອງຕູ້ຄຳກະມີຄອມເມັນຫຼາຍ ທັກມາຫຼິ້ນນຳກະຫຼາຍເນາະ ໂທມາຄຸຍນຳກະມີ ວ່າລຸໂຕນພະເອກບາດນີ້ພີ່ນ້ອງເອີຍເນາະ. ແຖມຍັງມາໄດ້ຍິນເລື່ອງລາວທີ່ທຳໃຫ້ພະເອກຄິດຫຼາຍນີ້ກະແຮງລຸໂຕນເພິ່ນພີ່ນ້ອງເອີຍເນາະ. ເພາະວ່ານາງເອກເປັນຄົນເວົ້າເອງເນາະ ເປັນຄົນເວົ້າໃຫ້ຟັງເອງວ່າ ຖ້າວ່າພະເອກເມືອບ້ານ ຫຼື ປານາງເອກໄປເນີ້ຍ ໃຫ້ມາເສຍເງິນ ຫຼືວ່າມາເສຍຄ່າເຂົ້າດອງ ຫຼື ໄໝກ່ອນ ຢາກໄປໃສໄປ ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ມັນເລີຍທຳໃຫ້ພະເອກນີ້ແຮງຄິດຫຼາຍ ແລ້ວກໍໜ້າເຫັນໃຈ ພີ່ນ້ອງເອີຍເນາະ. ເປັນບຸນກຳຂອງລາວອີ່ຫຍັງ ພີ່ນ້ອງເອີຍເນາະ. ຄືວ່າຫັ້ນແຫຼະພີ່ນ້ອງ ໃຈໃສ່ນະເປັນບຸນ ໃຈຂຸນນະເປັນມານ ພີ່ນ້ອງເອີຍເນາະ. ຄືຂ່າວດີນີ້ກໍຄືວ່າ ທາງຕຸສິດນີ້ກະມີຜູ້ໃຫຍ່ໃຫ້ໄປຊ່ວຍເຫຼືອເນາະ ຄອບຄົວນ້ອງກ້ອຍກັບນ້ອງກຸ້ງຫັ້ນແຫຼະພີ່ນ້ອງ. ຫຼາຍຄົນກະຄືຈະເຫັນ ຄືຈະໄດ້ຕິດຕາມເນາະ. ແລ້ວກະທາງແຕງອ່ອນເນາະ ເອື້ອຍແຕງອ່ອນ ຫຼືວ່າສາວແຕງອ່ອນ ທີ່ຕູ້ຄຳເຄີຍເຂົ້າໄປ ຕູ້ຄຳເຄີຍໄປສອງຄັ້ງພີ່ນ້ອງເອີຍເນາະ. ເພິ່ນເຄີຍໂທມາຫາຕູ້ຄຳໃຫ້ໄປຖ່າຍເດ້ພີ່ນ້ອງ ຜູ້ແຕງອ່ອນເນາະ. ແຕ່ວ່າໃນຊ່ວງນັ້ນນີ້ຄືຍັງບໍ່ໄດ້ມີໃຜໄປຊ່ວຍເຫຼືອໃດ ໄປຖ່າຍກະເຄສໃຫຍ່ໆ ເຄສດັງໆ ໄປຖ່າຍກະບໍ່ມີການຊ່ວຍເຫຼືອທັງນັ້ນພີ່ນ້ອງເອີຍເນາະ. ແລະທີ່ສຳຄັນພີ່ນ້ອງ ທີ່ສຳຄັນເນາະ ຕຸສິດກໍຍັງຊີ້ແຈງເລື່ອງພະເອກ ສ່ວນຄອບຄົວແຕງອ່ອນກັບນ້ອງກຸ້ງນ້ອງກ້ອຍຫັ້ນກະດີໃຈນຳເນາະ ທີ່ທາງຜູ້ໃຫຍ່ ຫຼືວ່າອ້າຍຮັກຕຸສິດເພິ່ນຍັງຄອຍຊັບພອດ ແລະ ຊ່ວຍເຫຼືອທຸກເດືອນເນາະພີ່ນ້ອງເນາະ. ດີໃຈນຳ ຂໍໃຫ້ເຈົ້າທຳຄວາມດີ ແລະ ດຸໝັ່ນຂະຫຍັນຂັນແຂງແບບນີ້ຕະຫຼອດໄປ ຕັ້ງແຕ່ແລກທີ່ເຮົາໄປເຈີກັນເນາະ ພີ່ນ້ອງເນາະ. ກໍດີໃຈນຳເພິ່ນ ແຕ່ວ່າເລື່ອງທີ່ຕຸສິດຊີ້ແຈງນີ້ຄືເປັນຫ່ວງພະເອກຫັ້ນແຫຼະ ພີ່ນ້ອງເອີຍເນາະ. ເປັນຫ່ວງພະເອກແນວໃດ ພີ່ນ້ອງ? ດຽວເຮົາຈະພາພໍ່ແມ່ພີ່ນ້ອງ FC ໄປເບິ່ງຄລິບ ຫຼືວ່າຊົມທາງຕຸສິດເພິ່ນໄດ້ລະບາຍ ຫຼືວ່າຊີ້ແຈງໃຫ້ຟັງ ພີ່ນ້ອງເອີຍເນາະ. ບໍ່ໄດ້ມີເຈດຕະນາທີ່ຈະຮ້າຍກຽດແຄ້ນອີ່ຫຍັງເນາະ, ພຽງແຕ່ວ່າພະເອກນີ້ຢູ່ໃນຈຸດໃດແຄ່ນັ້ນ ຫຼາຍຄົນກໍຄືຈະເຂົ້າໃຈເນາະ. ຊຶ່ງພະເອກນີ້ບໍ່ມີອີ່ຫຍັງເລີຍ ພີ່ນ້ອງເອີຍເນາະ, ແມ້ແຕ່ຊັບສິນທີ່ນຳມາສູ່ນາງເອກ ກໍອາດຈະມີຢູ່ເລັກນ້ອຍເນາະ, ເປັນຊັບສິນເຄື່ອງມືທີ່ທຳມາຫາກິນໄດ້ເລີຍທີດຽວເນາະ, ແຕ່ກະຖືກນ້ອງຂອງນາງເອກເນີ້ຍ ລັກຫຍິບຂະໂມຍໄປຈຳ ຫຼື ໄປຂາຍນັ້ນເອງ ພີ່ນ້ອງເອີຍເນາະ. ຊຶ່ງນ້ອງຂອງນາງເອກນີ້ກະຄືວ່າຫັ້ນແຫຼະເນາະ, ກະຜ່ານສັງຄົມຍັງບໍ່ຫຼາຍ ກະເຂົ້າສູ່ສັງຄົມທີ່ທຳໃຫ້ຊີວິດ ແລະ ບໍ່ໄປໃນທາງຈະເລີນກ້າວໜ້າເນາະ ພີ່ນ້ອງເອີຍ. ຫຼາຍຄົນກໍຄືຊິເຂົ້າໃຈເນາະ, ຕຸຄຳເວົ້າສ່ຳນີ້ແຫຼະ ພີ່ນ້ອງເອີຍ. ສ່ວນວ່າຜູ້ໃຫຍ່ບໍ່ປະບໍ່ຖິ້ມນັ້ນເປັນຈັ່ງໃດ ເຮົາກໍຈະພາ FC ໄປເບິ່ງໄປຊົມນຳກັນເລີຍເນາະ ພີ່ນ້ອງເນາະ. ຕຸສິດເພິ່ນອະທິບາຍ ແລະ ຊີ້ແຈງໃຫ້ຟັງ ພີ່ນ້ອງເອີຍເນາະ. ໃຈໃສເປັນບຸນ ໃຈຂຸ້ນເປັນມານ ພີ່ນ້ອງເອີຍ. ໄປ let's go ໄປເບິ່ງໄປຊົມນຳກັນເນາະ.